ວ່າຢາກເຮັດຫັ້ນນະ. ເຄີຍຄິດສັ້ນຄືກັນບໍ່? ໂດຍ. ຊ່ວງເມຍໄປແລງໆຫັ້ນໃດ? ໂດຍ. ປ້າ ຄິດໄປແລ້ວ ຄິດຊິຜູກຄໍຕາຍນີ້. ແບບຊິເຮັດທຸກສິ່ງທຸກຢ່າງໃນເຮືອນນີ້ນະ ຊິເອົາຈົນໝົດຫັ້ນນະ. ແບບຊິເຜົາຫຍັງກໍຫຍັງໝົດ ຄືວ່າ ຄືເຮືອນຊານກໍຊິຈູດຖິ້ມຈັ່ງຊີ້ນີ້ບໍ່? ແມ່ນ. ຊ່ວງເມຍໄປແລງໆຫັ້ນໃດ? ແມ່ນ ແບບອີ່ຫຍັງບໍ່ຢາກເຫັນນະ ຄືວ່າບໍ່ໄດ້ຄິດວ່າຊິຢູ່ໃສກິນຢູ່ໃສຫັ້ນນະ. ອໍ. ແບບຢາກທຳລາຍໃນເຮືອນນີ້ ເຂົາຈັບກໍພໍໃຈ ແຕ່ບໍ່ໃຫ້ເຂົາຈັບນະ ວ່າຄິດສອງຄົນນີ້ລູກພ້ອມຕາຍເລີຍ. ເອົາແລ້ວ ຊິຊັ້ນຫັ້ນນະ ຄິດຫຼາຍຢ່າງໃດ ຊ່ວງນັ້ນຫັ້ນໃດ? ແມ່ນ. ໂອ້ ຢ່າໄປເຮັດວ່າຊັ້ນໃດ. ນັ້ນແຫຼະ. ໂອ້ ເກືອບໄດ້ມື້ນັ້ນ. ເກືອບບໍ່? ແມ່ນ. ໂອ້ ຢູ່ຜູ້ດຽວຊະ. ຢ່າໄປເຮັດແນວນັ້ນໃດ. ບັດນີ້ໝູ່ທີ່ໄປເປີດເພງໃສ່ອີກກະຕໍ່ ໝູ່ເວົ້າສັ້ນໆຈັ່ງຊີ້ເນາະ ໂອ້ຍ ໃຫ້ຊິໄວໆເດີ ຂ້ອຍມື້ນັ້ນ. ເຈົ້າເຄີຍຄິດຈັກຄັ້ງແລ້ວ ຄິດເລື່ອງແບບ ເລື່ອງເລວໆແບບນີ້ນະ? ໂອ້ ເປັນອາທິດສອງອາທິດແລ້ວ. ຄິດຫັ້ນໃດ? ໂອ້ ເອົາ ແບບ ປ້າ ຄືນນັ້ນເກືອບອີ່ຫຼີເດ້ ແຕ່ກ່ອນນະ ແຕ່ເບິ່ງຕາລູກ ເວລາເຂົານອນ ຄິດວ່າຊິເອົາໃຫ້ຕາຍນຳພໍ່ກໍບໍ່ຄືນະ ຕອນເຂົານອນເບິ່ງຕາອັນນັ້ນ ເກືອບອີ່ຫຼີເດ້ຕອນນັ້ນນະ. ໂອ້ ເອົາ ທັງມີດທັງພ້າ ອີ່ຫຍັງເດ ຂ້ອຍເຮັດ ຂ້ອຍຊິເຜົາໝົດມື້ນັ້ນ. ໂອ້ ຈົນຂ້ອຍລົງມາເອົານ້ຳມັນລົດໄຖນີ້. ໂອ້ ໃຫ້ຕາຍ ປານນັ້ນພຸ້ນບໍ່? ເອີ. ໂອ້ ຢ່າໄປຫາເຮັດ. ເຊື່ອໃນໃສ ຂ້ອຍເຜົາໃນຫັ້ນແຫຼະມື້ນັ້ນ ໃນເຮືອນນະ ກໍເກືອບນະ. ພໍດີຝົນຕົກໃສ່ມື້ນັ້ນກໍ ຝົນຕົກຈຶ່ງໄດ້ເຊົາຄິດເລື່ອງນັ້ນ. ເອີ ແມ່ນ ກາງຄືນແຫຼະ ໃຫ້ຕາຍແໝ. ເຈົ້າວ່າ ໂອ້ຍ ແຄ່ນັ້ນແຫຼະ ບັດນີ້ ຈັກຂ້ອຍຊິວ່າຈັ່ງໃດເດ. ກະເອົາ ເຮົາມັນບໍ່ມີທາງໄປທາງອອກ ຄິດວ່າຍາດພີ່ນ້ອງຖິ້ມໄປນີ້ ໃຫ້ມັນຕາຍເສຍ. ກະເທີນເປັນຈັ່ງຊີ້ ໄປບອກໃສ່ຜູ້ໃດກໍຍາດພີ່ນ້ອງກັນ ອາຍແຕ່ອັນນັ້ນ ແມ່ດຽວກັນ ຍັງເຂົາບໍ່ສົນໃຈເຮົາ ວ່າເຮົາຜິດຕະຫຼອດແນ່. ນີ້ແຫຼະຊິຂ້າຕົວຕາຍໄວຂ້ອຍ. ເຈົ້ານະຊິຍົກຄົວເລີຍ. ເອີ. ໂອ້ ຊິ ແບບນີ້ ຊິຂ້າລູກ ແລ້ວກໍຊິຂ້າຕົວເອງນຳ. ແມ່ນ. ຄວາມຄິດຫັ້ນໃດ. ເອີ ເທື່ອດຽວເລີຍ ຈົບ. ອໍ. ບໍ່ໃຫ້ເຂົາຈັບອີກ ແບບບໍ່ຢາກຕິດຄຸກ ຄືວ່າເຮົາຊິຄິດມື້ໃດເດີ ຂ້ອຍຊິໄດ້ອອກນະ ບໍ່ຕ້ອງຄິດແບບນັ້ນເລີຍ ນັ້ນນະ. ເກືອບໄປແລ້ວບໍ່ຊ່ວງນັ້ນນະ? ແມ່ນ ນັ້ນເດ້ ໃສ່ເສື້ອຜ້າຕອນສີດຳນະ ຂ້ອຍເຜົາໃນເຮືອນນະ ຄິດ ໂອ້ຍ ເບິ່ງຕາລູກ ໄປມອດໄວ້ອີກຄືນນັ້ນ ໃຫ້ຕາຍແໝ. ດຽວນີ້ເດ້ ດຽວນີ້ບໍ່ໄດ້ຄິດແລ້ວລະຫວາ? ຄິດກໍແບບບໍ່ເຮັດໜຶ່ງ. ຢ່າເຮັດເດີ ອ້າຍແກ້ວເດີ. ແມ່ນ. ໂອ້ ບໍ່ໄດ້ ບໍ່ໄດ້. ແຕ່ກ່ອນ ໂອ້ ຈຸນລະລີລໍເດ້ ຕອນນີ້ຄິດແບບມັນຍັງກວ້າງແດ່ ແຕ່ກ່ອນຈົນເກືອບ ຊັ້ນນະ ວ່າເຊືອກຍັງເຫຼືອອີກຕອນດຽວນີ້ຂາດປຸດຄືນນັ້ນ. ເອີ ເກືອບ ເກືອບ. ໂອ້ ສະແມ່ນກໍອອກຂ່າວ ຂ່າວດັງຢູ່ທົ່ວທີບແລ້ວ. ບັດນີ້ໄປເບິ່ງໜ້າລູກອີກ ເຂົາກໍນອນ ເອົ້າ ເຂົາບໍ່ຮູ້ຈັກຫຍັງ ຢ່າໄປຫາເຮັດເດີ. ກໍນັ້ນ ບັດນີ້ເຂົານອນເດັກນ້ອຍອີກ ເຂົາກໍເກີດມາເປັນຄົນ ກໍບໍ່ຢາກຕາຍຄືກັນເນາະ. ແມ່ນ. ແຮ່ງເຂົາຢາກຕາຍ ຕາຍແຕ່ອອກມາພຸ້ນແລ້ວ ຄິດ ເຂົາບໍ່ໄດ້ເຈັບບໍ່ໄດ້ໄຂ້ເນາະ ເລີຍໄປມອດໄວ້ອີກ. ມອດໄຟຫະ? ແມ່ນ ນີ້ນະ ໃນເຮືອນນະ. ຈະຈູດໃນເຮືອນເລີຍ? ເອີ ເອີ ກາງອັນນັ້ນນະ. ໂອ້ ອ້າວ ສະເພາະເສື້ອຜ້າເຂົາອອກຈົນໝົດ ຄິດແບບ ກໍຊິຄິດແບບນັ້ນນະ ວ່າຊັ້ນໆນີ້ ຄືຂ້ອຍເປັນຈັ່ງຊີ້ ໃຜກໍແບບບໍ່ຊ່ອຍຂ້ອຍຢ່າງດຽວ ນີ້ໃຫ້ຍາມຂ້ອຍມີ ເອື້ອຍນ້ອງ ມີແຕ່ຢາກຂໍ ສົມມຸດວ່າຍາມເຮົາມີກິນ ມີຢູ່ມີກິນແມ່ນບໍ່ ເຮົາຢູ່ດີມີແຮງ ພັດຂ້ອຍເປັນຈັ່ງຊີ້ ໃຜກໍນະ ບໍ່ຊ່ອຍຂ້ອຍ. ນີ້ກັງວົນຂ້ອຍ ປ້າ ຂ້ອຍຄິດລົງເຂົາຖິ້ມໄປນີ້ ວ່າເຂົາຄິດຫຍັງກັບຂ້ອຍ ກໍສະແມ່ນຂ້າໂຕຕາຍເສຍ. ກໍນັ້ນແມ່ກໍບໍ່ຢູ່ ພໍ່ກໍບໍ່ຢູ່ ບັດນີ້ ແນ່ ພັດເອົາເມຍກໍບໍ່ແມ່ນເງິນເອື້ອຍນ້ອງແຕ່ງເນາະ ເງິນຂ້ອຍເອງ ເຮັດເອງ. ພັດເມຍໄປເຮັດຈັ່ງຊີ້ອີກ ໃຫ້ຂ້ອຍລ້ຽງລູກອີກຜູ້ດຽວແນ່ ບໍ່ມີທາງໄປທາງອອກແລ້ວ ບໍ່ມີ. ດຽວນີ້ຢ່າລະວ່າຄວາມຄິດແບບນັ້ນນະ. ແມ່ນ. ຢ່າເດີ. ແຕ່ບໍ່ເຮັດໜຶ່ງ ມີແຕ່ຄິດ. ເຂົາວ່າເຈົ້າບໍ່ຢາກອັນນັ້ນ. ແມ່ນ. ສົມມຸດວ່າເຈົ້າຜູ້ຢາກລ້ຽງຊຸເພິ່ນກະ ເຈົ້າກໍໃຫ້ຄົນອື່ນກໍໄດ້. ໂດຍ ແຕ່ໂຍບໍ່ຢາກໃຫ້ໃຜທັງນັ້ນເລີຍລະ. ໂອ້ ຢ່າໄປຫາຄິດໄປ ອີ່ຫຼີ ໃຫ້ບໍ່ພອນ ໃຫ້ວ່າຂ້ອຍຕົວະເຈົ້າ ໃຫ້ເປັນຫຍັງກໍໄດ້ເລີຍມື້ນັ້ນ. ບໍ່ໃຫ້ໃຜບໍ່? ບໍ່ໃຫ້ ຈົນອັນເດໂຊຂ້ອຍໄດ້ຫັ້ນ ຂ້ອຍເອົາຂຶ້ນໄປ ອັນຫຍັງຂ້ອຍຊິແບບ ຂ້ອຍໄປຈຸ່ມນ້ຳມັນລົດໄຖນີ້ ເສື້ອຜ້າສີດຳນັ້ນ ຈັກຢູ່ໃສ ຂ້ອຍເຜົາຖິ້ມແລ້ວ. ເຈົ້າວ່າເຈົ້າຊິຈູດເຮືອນນີ້? ຈູດ ກໍຂ້ອຍເຜົາແລ້ວ ຈູດແລ້ວ. ຈູດໝາຍເຖິງວ່າຈູດແລ້ວເຈົ້າຊິແລ່ນໜີ? ບໍ່ໄດ້ແລ່ນ ຂ້ອຍຊິແບບຊິເອົາຊີວິດໃນຫັ້ນຈົບເລີຍ. ຂ້າຕົວຕາຍແລ້ວຈູດເຮືອນນຳ. ໂອ້. ບັດນີ້ໄປດຽວເບິ່ງລູກນອນຫັ້ນ ເຊົາແລ້ວບັດນີ້. ກໍເລີຍເຮັດໜ້າລູກ ກໍເລີຍບໍ່ໄດ້ເຮັດນະ. ແມ່ນ. ໂອ້ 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 ເອົາ ເອົາ. ເອົາ ບັດນີ້ສັ້ນໆອີ່ຫຼີໄດ໋ ບັດນີ້ຂ້ອຍຄິດ ໄປຫາເຮັດເດີ. ບັດນີ້ຍາດພີ່ນ້ອງແຮ່ງເປັນຈັ່ງຊີ້ ຂ້ອຍບໍ່ມີຄົນຊ່ອຍຂ້ອຍ ແມ່ນບໍ່? ຄິດສັ້ນ ຄິດຫຍັງບໍ່ອອກ. ຄິດຫຍັງບໍ່ອອກ ຈົນກາຍວ່າບ້າ. ເຮັດຫຍັງແບບບໍ່ມີໃຜມາບອກຂ້ອຍເນາະ ນີ້ ມີແຕ່ເຂົາຖິ້ມນະ. ເອົາ ເອົາ ຢ່າໄປຄິດເດີບັດນີ້. ມີເຂົາເວົ້າຊ້ຳວ່າອັນນັ້ນ. ບໍ່ ເຂົາວ່າເຈົ້າຊິໄປຄົນດຽວກໍໄປຄົນດຽວ. ແມ່ນ. ແຕ່ວ່າອັນລູກເຈົ້າສອງຄົນອັນນີ້ກໍປ່ອຍໃຫ້ຄົນອື່ນໄປຊະ. ສົມມຸດວ່າ ສົມມຸດຄືຕອນນີ້ເນາະ ຄັນຂ້ອຍຢາກໄປ ຂ້ອຍບໍ່ເຮັດເຮືອນຊານ ກໍຂ້ອຍຖືໄປນຳລູກ. ຂ້ອຍບໍ່ ຄືວ່າບໍ່ຖິ້ມໃຫ້ຄົນອື່ນນະນະ ບໍ່ຢາກໃຫ້ຄົນອື່ນລຳບາກ ຈັ່ງຊີ້. ຄືຂ້ອຍເວົ້າເມື່ອກີ້ນີ້ວ່າພໍ່ຕາຍ ລູກກໍຕ້ອງຕາຍນຳກັນ. ຢ່າໄປຄິດເດີບັດນີ້. ຖ້າວ່າເຈົ້າຊິໄປ ໄປຄົນດຽວ. ແຕ່ຜູ້ດຽວ ຊິຢາກໄປກໍຂ້ອຍບໍ່ໄປ. ຕ້ອງໄປນຳລູກອີກ. ແມ່ນ. ກໍເທິນເຂົາປະຈັ່ງຊີ້ນະນະ. ຈັ່ງຊັ້ນຂ້ອຍ ຖ້າວ່າຂ້ອຍຕາຍນີ້ ທັງລູກກໍຕາຍນຳຂ້ອຍ. ນີ້ເວົ້າອີ່ຫຼີເດ້. ຈັ່ງຊີ້ ໃຜຂໍກໍບໍ່ໃຫ້. ຂ້ອຍຊິບໍ່ໃຫ້ໃຜທັງນັ້ນ. ສົມມຸດວ່າໃຫ້ຂ້ອຍໄປໃສກໍຢ່າ ວິດຈາກນີ້ລະ ສົມມຸດວ່າໃຫ້ຂ້ອຍບໍ່ຢາກມາ ກໍຂ້ອຍເອົາໄປທັງລູກ ພີ້ຊ່ຳນີ້ຂ້ອຍເອົາໄປນຳ. ນັ້ນນາ ຄືເຂົາວ່າພໍ່ຕາຍລູກກໍຕ້ອງຕາຍ. ເອົາ ເຂົາລຳບາກແບບນີ້ແລ້ວເນາະ ຈັ່ງຊັ້ນ. ເອົາ ຈັ່ງໃດກໍສູ້ໆຕໍ່ໄປເດີ. ໂດຍ. ກໍບໍ່ຕ້ອງຄິດຫຍັງຫຼາຍດອກ. ວ່າມື້ນັ້ນເກືອບອີ່ຫຼີຫຼໍເດ້ ມື້ຝົນຕົກຈອດ ມື້ນັ້ນແຮງອີ່ຫຼີຫຼໍ ໄຟຟ້າບໍ່ດັບ. ເອົ້າ ປົກກະຕິມັນດັບເນາະ. ມື້ຂ້ອຍເຜົານັ້ນ ເຮືອນມື້ນັ້ນຕະມິດຕະບໍນະ. ຈັກ ເຈົ້າເຜົານະ ເມຍໜີຈັກມື້ຈັ່ງໄດ້ເຜົາ? ໄດ້ບໍ່ ສອງມື້ຫວາ ສາມມື້ຫວາ. ເຜົາແລ້ວມັນບໍ່ໄໝ້ບໍ ຫຼືວ່າຄິດໄດ້ແລ້ວໄປມອດຄືເກົ່າ? ອັນນັ້ນຂຶ້ນໄປເຜົາທາງເຮືອນນະ. ໄປ ຂຶ້ນໄປເບິ່ງ ມັນຈະເຜົາ ເຫັນບໍ່ຮອຍດຳໆ? ກໍບໍ່ຈັກຕອນນີ້ ມີຢູ່ດອກເສື້ອຜ້າຂ້ອຍຕອນດຶກດອກ. ບໍ່ແມ່ນກາງເວັນໃດ໋. ກາງຄືນບໍ? ເອີ ຂ້ອຍຈຸ່ມນ້ຳມັນໃສ່ເສື້ອນີ້. ອໍ ໂທ້ ເຊົາເດີບັດນີ້ເດີ. ນີ້ ມຸງນີ້ແຫຼະນັ້ນ ແຕ່ບໍ່ມີ ນັ້ນໆ ມຸງນີ້ ຊິຖືວ່າຫຍັງ? ເສື້ອຜ້າສີດຳຂ້ອຍລົງໄປເອົາ. ເອີ ເພິ່ນລູກນະ ກໍມັນເຄີຍນອນໃນຫັ້ນແຫຼະສອງຄົນ. ລູກນອນໃນຫັ້ນ. ເຜົາແລ້ວກໍແນມເຫັນໜ້າລູກ. ແມ່ນ. ເອົາຈຸ່ມນ້ຳມັນລົດໄຖເນາະ ເຮັດໄດ້ບໍ່ຂຶ້ນຈັ່ງໃດເນາະ. ໄຟໄດ້ລຸກແລ້ວບໍ່ສະໄພນະ? ກໍລຸກຂຶ້ນແລ້ວນັ້ນນີ້. ແລ້ວເຈົ້າກໍເຫັນໜ້າລູກແລ້ວເຈົ້າກໍມອດຄືເກົ່າ. ບັດນີ້ບັດຝົນຕົກໃສ່ອີກ ບັດນີ້ມີຄົນລະຈັກໄປຜ່ານແລ້ວກໍເລີຍມອດຖິ້ມເສຍ. ຊິອາຍເຂົາອີກບັດນີ້. ໂອ້ ພັດລູກຊິພາເຂົ້າໃນຫ້ອງຕົວໃດກໍບໍ່ເຂົ້ານອນ. ນອນຢູ່ນອກ. ເບິ່ງດູຫ້ອງນະ ມີຫຍັງແດ່ບັດນີ້? ຊິມີຫຍັງນະ? ແປລຳເລີເລີຍ. ເສື້ອຜ້າວ່າຊັ້ນ. ອັນນີ້ຄືຜ້າຫົ່ມພວກເຈົ້າຂອງນັ້ນແຫຼະ. ຊິມີຫຍັງນະ? ສິ້ນເມຍກໍເຫຼືອເພິ່ນດຽວນັ້ນແຫຼະ. ຫ້ອງນັ້ນໄດ້ສະໄຄໄດ້ບໍ່? ໄດ້. ມີຫຍັງໃນຫ້ອງນັ້ນ? ຊິມີຫຍັງ ເຄື່ອງຂອງຊິໝົດລະ. ຕູ້ເຢັນກໍຂາຍແລ້ວເນາະ. ແມ່ນ. ໂອ້ ເຮືອນບັກດີໆເດ້ເນາະພີ່ນ້ອງ. ຄັກກວ່າກະທ່ອມບ່າວພອນຫຼາຍເທົ່າ. ນີ້ກະທ່ອມບ່າວພອນນີ້ສະອາດສ່ຳນີ້ກໍ ໂອ້ ຄັກແລ້ວ. ນອນໃນຂີ້ດິນ. ເບິ່ງລູກໃຫ້ເກັບໄວ້ດີໆ ຈັ່ງນັ້ນເຂົາກໍແອວ ເຂົາກໍປະໄວ້ນີ້ເສຍ. ໃຫ້ເຂົາເຮັດເສຍ. ເຂົາກໍຄິດບໍ່ມ່ວນຄືຄົນໃຫຍ່ນີ້ລະ. ເດ້. ໂອ້ ເຂົ້າຂ້ອຍນີ້ໃຊ້ເຂົ້າສານ. ຕົວນີ້ແມ່ນບໍ່? ແມ່ນ. ແຕ່ກ່ອນເຄື່ອງຂອງຫຼາຍນີ້ເຂົາໄປໝົດແຫຼະ. ສ່ຳນີ້ລະ ຂ້ອຍຊິມີຫຍັງ? ຕະກີ້ຫຼາຍກວ່ານີ້ບໍ່? ແມ່ນ. ເອົາ ພວກຖ້ວຍບ່ວງນີ້ ເຈົ້າບໍ່ເຊື່ອກໍສ່ຳນີ້ລະນີ້. ຂ້ອຍຊິໄປໃສໝົດ. ຂ້ອຍເກັບຂຶ້ນເອົາໄວ້ ກໍຢູ່ຂ້າງນອກເອົາໄວ້ໃສ່ກໍຫຼາຍກໍເສຍໝົດແຫຼະ. ເຮືອນບັກຄັກໆໜຶ່ງພີ່ນ້ອງ ມີບ່ອນຊົມວິວໜອງສະທາງດ້ານຫຼັງ. ໂອ້ ເສື້ອເດັກນ້ອຍກໍເສຍ. ເອີ ເອົາແລ້ວ ໃຜເອົາໄປລະບາດນີ້? ກໍບໍ່ຈັກ ຂ້ອຍອີ່ຫຼີເດ້. ບໍ່ແມ່ນເພິ່ນໃສ່ແລ້ວເພິ່ນຖິ້ມໄປນຳບໍ່? ບໍ່ນາ ເວລາມາຈັກໜ້ອຍມັນກໍມາອີກ. ແມ່ນບໍ່? ໃຫ້ເປັນຫຍັງກໍໄດ້ບໍ່ພໍ. ຂ້ອຍຊອບເບິ່ງແຕ່ລະເທື່ອ ຢູ່ໃນເຮືອນເອງ ອັນເທື່ອເວລາຕາກໄວ້ ເວລາຂ້ອຍຊັກ ເວລາບໍ່ເຫັນກໍບໍ່ເຫັນແບບນີ້ ເທື່ອເຫັນຜືນໜຶ່ງ ບັດຂ້ອຍຕາກໄວ້. ເວລາມັນເຫັນກໍເຫັນອີກ. ອ້າວ ເອົາແລ້ວ ກໍງົງ. ເສື້ອ ເດປະຕູບໍ່ເບິ່ງນະ ໄມ້ຕົວນັ້ນມັນກໍສຽບໆໄວ້ນັ້ນ. ເສື້ອຫາຍໂຕໄດ້ບໍ່ບັດນີ້? ອ້າວ ອີ່ຫຼີ. ເອີ ກໍ ເອົ້າ ເປັນຫຍັງວະ? ຫຼືວ່າມີຄົນມາຢືມໃສ່? ບໍ່ຈັກ ຢືມໃສ່ແລ້ວກະ ພໍອັນນັ້ນແລ້ວກະມາຄືນເຈົ້າບໍ່? ເອີ ເບິ່ງຖ້ວຍຂ້ອຍໃສ່ນີ້ ແຕ່ກ່ອນເຈົ້າກໍເຫັນຫຼາຍຢູ່ ກໍເອົາໄວ້ ທັນນີ້ໝົດໄປ ໝົດໄປ ຈັ່ງນັ້ນເຫັນອີກ ຈັ່ງຊັ້ນ. ເທື່ອເຮົາບໍ່ໄດ້ໃສ່ຫຼາຍ ພັດໝົດແລ້ວຈັກກະຕານະ ເຂົາມາຖິ້ມໄວ້ຂ້າງນອກ ມີແຕ່ເຂົາໃສ່ໝົດແຫຼະ. ອ້າວ ຊົງກະຊາມນີ້ຈະເຫັນບໍ່? ກະຊາມຄືຈ້ຳ ຊ້ຳເຈົ້າເຫັນໃນຫັ້ນລະ ໃນເຮືອນມື້ກີ້ນີ້. ບໍ່ ອັນກະຊາມຊັກຜ້າຕະກີ້ຄືມີສອງສາມໃບ. ເອີເນາະ ດຽວນີ້ຄືບໍ່ເຫັນລະ? ຮະ? ເບິ່ງ ກະຊາມຊັກຜ້າຫັ້ນເດ້. ນັ້ນໆໆ ໃນເຮືອນມື້ກີ້ນີ້ມີບໍ່? ບໍ່ໄດ້ມີເດ້. ເອີ ສອງອັນບໍ່? ເອີ ເສຍແລ້ວເຂົາວ່າ. ອ້າວ ກະຊາມທີ່ຊັກເຄື່ອງ ຊັກເຄື່ອງຫັ້ນເດ້. ກໍຮູ້ ສອງອັນໃດ. ສີຫຍັງວະ? ມັນຊິມີສີ ນັ້ນນະ ມັນນະ ສີຟ້າເນາະ. ເອີ ສີຟ້າກັບ ກັບສີຂຽວ ຕອງກ້ວຍອ່ອນຂຽວຫັ້ນແຫຼະ. ເອີເຢີ ເສຍແຕ່ເຫິງລະມັ້ງ. ໃຫ້ຂ້ອຍຕາຍວ່າຂ້ອຍໄປຖິ້ມໄປຂາຍ ໃຫ້ເປັນຫຍັງກໍໄດ້ ບໍ່ພໍເລີຍ. ອັນນີ້ສີແບບນັ້ນແຫຼະ ອັນນັ້ນຂອງອາເບີຍນະ ມັນແຕກແລ້ວ. ອ້າວ ຫຼືວ່າຢູ່ເທິງເຮືອນບໍ່? ຄືບໍ່ເຫັນນະ ກີ້ນີ້ເນາະ. ສອງອັນນະ ເລີຍໄດ້ ຫູ ບໍ່ວ່າ ອ້າວ ເທື່ອວ່າເຄື່ອງຂອງຂ້ອຍພັບໄວ້ດີໆ ຈັກໜ້ອຍຄືເຂົາປູນອນອີກ. ແນ່ ເວລາຂ້ອຍໄປຂ້າງນອກນະ. ມີໄໝ? ເອີ ນີ້ ໃສ? ນີ້ ເອີ ໃຜເອົາຂຶ້ນມາ? ໂອ້ຍ ຂ້ອຍເອງນີ້ແຫຼະ. ເອີ ນີ້ເດ້ນີ້ ອັນນີ້ແລ້ວ ເກືອບໄປແລ້ວເນາະ. ໂອ້ ໂຢ ຕົກໃຈອີ່ຫຼີ ບໍ່ໄດ້ເຮັດເນາະ. ອໍ ມັນເຮັດອີ່ຫຼີ ບໍ່ໄດ້ເປັນຫຍັງດອກ. ໄດ້ໝູ່ບອກແດ່ ພວກເອື້ອຍນ້ອງບອກ ຫຼືແຄ່ເຊົານະ. ຈັ່ງໃດ ແລ້ວມີຄົນບອກແດ່ ຄິດນັ້ນ ໂປ້ ໝົດເລີຍ. ເກືອບໄປແລ້ວມັ້ງເນາະ. ເອີ ເກືອບອີ່ຫຼີເດ້. ອໍ ຝົນຕົກກໍພາດໃສ່ມື້ຫັ້ນ ຈົນແຮງເລີຍເນາະ. ຖ້າເຈົ້າບໍ່ບອກກໍບໍ່ຮູ້. ເອີ ເກືອບໄປແລ້ວ ຢ່າໄປຫາເຮັດເດີນີ້ເດີ. ບັດນີ້ກໍແຕ່ໄລຍະນັ້ນກໍຮອດປານນີ້ເລີຍ ຝົນຕົກໃສ່ນີ້ ແບບບໍ່ເຊົາເລີຍນີ້ ແຕ່ນັ້ນນະ ຝົນຕົກແຮງໆນະ ກໍເທົ່າປານນີ້ນີ້. ຄັນຂ້ອຍເຮັດໃນເຮືອນແຮງໆນີ້ ເຫັນລົດມັນຕົກແລ້ວຈັ່ງໜ້ອຍ. ສະແດງວ່າມີເທວະດາເພິ່ນເບິ່ງ. ແມ່ນ ເອົາ ເວລາຂ້ອຍແບບ ຄືມື້ເຊົ້ານີ້ຂ້ອຍເບິ່ງ ຂ້ອຍພັນພວກອັນນັ້ນ ໝາງຄອກ ຝົນຕົກໃສ່ລະ ຄັນຂ້ອຍເຊົານະ ມັນກໍເຊົາຄືກັນ ແບບຂ້ອຍເຊົາຫາຍນະ. ເຈົ້າພັນເຮັດຫຍັງຫັ້ນນະ? ຄືວ່າແບບເຮົາຢາກເຮັດຂອງເອງນີ້ນະ. ແບບມັນບໍ່ໃຫ້ເຮັດ. ອ້າວ ເຈົ້າເບິ່ງບໍ່ເຊື່ອຂ້ອຍ ຂ້ອຍເຮັດຫຍັງກໍແລ້ວແຕ່ ແບບເຮັດແຮງໆນີ້ ມັນຕົກໃສ່ລົດ. ເອົາ ຈັ່ງໃດກໍສູ້ໆເດີ. ໃຫ້ຂ້ອຍຫາຍແບບອັນນີ້ ຈັບນັ້ນຈັບນີ້ນີ້ ຈະໄປຫາຄິດ ແບບຢ້ານເຮົາເຜົາເຮືອນຊານ ເປັນຂ່າວ ເປັນຂ່າວດັງເດ້ຫະ ເພິ່ນວ່າຊິອັນ ແມ່ນ ຍົກຄົວຍົກເຄຍ. ໂອ້ ພໍ່ກໍຈົນຕົກໃຈເຫັນເພິ່ນເວົ້າແບບຊີ້ເນາະ. ເອົາຫຼາຍ ບໍ່ໄດ້ຄິດແລ້ວລະວ່າດຽວນີ້. ບໍ່ ຫຼືວ່າຄິດຢູ່? ບໍ່ໄດ້ຄິດ ນຶກວ່າຢາກຂ້າຕົວຕາຍເຈົ້າຂອງ. ໂອ້ ຢ່າ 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 ມັນບໍ່ດີເດ້. ແຕ່ຂ້ອຍເຮັດແບບເຮັດເຮືອນແຮງໆນີ້ ມັນຕົກໃສ່ລົດ ແບບຢາກທຳລາຍສິ່ງຂອງແຖວ ນີ້. ແມ່ນ ມັນບໍ່ໃຫ້ເຮັດຫັ້ນນະ. ເຂົາຊ່ວຍມາແລ້ວນີ້. ເທວະດາ ເທວະດາ ອີ່ຫຼີເດ້. ເອົາ ສູ້ໆ ອົດທົນຕໍ່ໄປເດີ. ໃຫ້ຂ້ອຍຄິດຈັກໜ້ອຍ ແບບຫຼາຍໆ ແບບ ອັນນັ້ນມັນຕົກໂລດ ຄູ່ມື້ແຫຼະຕອນນີ້ ແຕ່ເມຍໄປ. ແບບເຮົາຢ່າທຳລາຍເຄື່ອງຂອງໃນເຮືອນຊານບໍ່ ອີຫຍັງ ຫຍັງຫັ້ນນະ. ເປັນຫຍັງລູກ? ອີຫຍັງລະ? ອີຫຍັງລູກ? ນ້ຳຕານນະພີ່ນ້ອງ ນ້ຳຕານອັນຖືກຕາເພິ່ນ ເພິ່ນໄປຍິນກິນນ້ຳຕານ ລູກເພິ່ນ ໄປກິນ. ເອົາລະພໍ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍໄດ້ຟັງເລື່ອງລາວທາງອ້າຍແກ້ວເພິ່ນເລົ່າໃຫ້ຟັງ ໂອ້ ເນາະພີ່ນ້ອງ ເຊິ່ງບ່າວພອນກໍຫົວໃຈຕົກວາບແລ້ວເນາະ ເພິ່ນກໍບອກວ່າຊ່ວງອັນເມຍເພິ່ນໜີ 1 ຫາ 2-3 ມື້ເນາະພີ່ນ້ອງ ເພິ່ນວ່າຢາກອັນຂ້າຍົກຄົວເນາະ. ທີແລກເພິ່ນກໍເອົາເສື້ອມາ ແລ້ວກໍເອົານ້ຳມັນລົດໄຖມາຈູດແລ້ວເນາະພີ່ນ້ອງ ຈູດແລ້ວກໍຝົນຕົກມາແດ່ ແລ້ວແນມເຫັນໜ້າລູກແດ່ເນາະ ເພິ່ນກໍເລີຍອັນປ່ຽນຄວາມຄິດເນາະ ປ່ຽນຄວາມຄິດແລ້ວກໍເລີຍແບບບໍ່ໄດ້ລົງມືເນາະ. ໂອ້ ເນາະພີ່ນ້ອງ ອັນຕະລາຍເດ້ແບບນີ້ ບ່າວພອນເຫັນແລ້ວກໍອຸກໃຈເນາະ ໄດ້ຟັງເລື່ອງລາວແບບນີ້ຫຼາຍຂະໜາດເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ບ່າວພອນຂໍໂຕເມືອກ່ອນ ຝົນກໍຕົກແລ້ວ ບ່າວພອນຕາກເກີບໄວ້ ຕາກເກີບໄວ້ເນາະພີ່ນ້ອງ ເກີບແຫ້ງແລ້ວລະ ແຕ່ວ່າເຮັດແດດເອົາຕົກໃສ່ ດຽວເມືອຮອດກະທ່ອມຊິເລົ່າໃໝ່. ປຽກຊ້ຳອີກແລ້ວ ເກີບກຳລັງຊິແຫ້ງ ມັນແຫ້ງແລ້ວລະ ແຕ່ວ່າບ່າວພອນໃຫ້ມັນແຫ້ງກ່ອນນີ້ ດຽວຊິເລົ່າເລື່ອງອ້າຍແກ້ວຕໍ່ພີ່ນ້ອງເອີຍ. ຟັງແລ້ວກໍອຸກໃຈແທນລາວເດ້ ຂ້າຍົກຄົວ ຊຶ່ງໄດ້ເຫັນຂ່າວກໍແບບນີ້ແຫຼະເນາະພີ່ນ້ອງ. ແຕ່ດຽວນີ້ບ່າວພອນກໍຍັງກັງວົນຢູ່ເນາະພີ່ນ້ອງ ກັງວົນຢ້ານແບບວ່າເພິ່ນຄິດສັ້ນເນາະ ແບບວ່າບໍ່ມີເງິນບໍ່ມີຄຳແລ້ວເພິ່ນຄິດສັ້ນ. ມື້ນັ້ນນະເກືອບເນາະພີ່ນ້ອງ ເພິ່ນເວົ້າ ປາດໂທ້ ຖ້າແມ່ນວ່າມັນເກີດເລື່ອງອີ່ຫຼີນີ້ ໂອ້ ເນາະພີ່ນ້ອງ ບໍ່ຢາກຈະເວົ້າເລີຍ ຄືແບບວ່າເອົາຜິດໃຜບໍ່ໄດ້ເລີຍ. ຕາມທີ່ເພິ່ນເວົ້າ ເພິ່ນເວົ້າແບບນີ້ ເພິ່ນວ່າຊິຈູດເຮືອນ ຫຼັງຈາກນັ້ນກະຂ້າລູກຖິ້ມທັງສອງຄົນ ແລະ ຫຼັງຈາກນັ້ນກະຂ້າພໍ່ ແລ້ວກະໃຫ້ໄຟໄໝ້ເຮືອນເລີຍ. ເພິ່ນວ່າ ປາດໂທ້ ຄວາມຄິດເພິ່ນໂຫດຮ້າຍອີ່ຫຼີເນາະພີ່ນ້ອງ. ຊຶ່ງບ່າວພອນກໍໄດ້ບອກເພິ່ນໄປວ່າຢ່າເຮັດເດີເນາະ ເພິ່ນກໍວ່າຮັບປາກວ່າບໍ່ເຮັດເນາະພີ່ນ້ອງ. ເອົາເນາະພີ່ນ້ອງ ຈັ່ງໃດກໍຕາມແຕ່ ບ່າວພອນກໍຊິພະຍາຍາມເຂົ້າໄປຈອບເບິ່ງເລື້ອຍໆເນາະພີ່ນ້ອງ ຢ້ານເພິ່ນເຮັດອີ່ຫຍັງບໍ່ດີໃນເຮືອນໃນຊານຫັ້ນນະເນາະ. ຫຼັກໆນີ້ກໍຢ້ານເພິ່ນຂ້າລູກມາຖິ້ມຫັ້ນແຫຼະ ເພິ່ນຄິດບໍ່ອອກບໍ່ເຂົ້າເນາະພີ່ນ້ອງເນາະ. ເພິ່ນກໍບອກວ່າຊ່ວງນັ້ນກໍຄິດອຸກແຮງ ແຕ່ກໍດີແຕ່ວ່າຊ່ວງອັນເມຍໄປໃໝ່ໆນະ ມີໝູ່ຄູ່ມາໃຫ້ກຳລັງໃຈແດ່ນະພີ່ນ້ອງ ກໍໄດ້ກຳລັງໃຈແດ່ເນາະ. ຍິ່ງຢູ່ຄົນດຽວຍິ່ງຄິດສັ້ນເນາະພີ່ນ້ອງເນາະ ເພາະວ່າຄົນແບບຄິດສັ້ນແບບຊີ້ແລ້ວ ເຮົາຄິດບໍ່ອອກບໍ່ເຂົ້າ ຫາທີ່ເພິ່ງກໍບໍ່ໄດ້ນີ້ ຈະລົງມືໄດ໋ພີ່ນ້ອງເອີຍ ໜ້າມືດຕາມົວເນາະ. ຊຶ່ງບ່າວພອນກໍເປັນຫ່ວງຢູ່ເລື່ອງນີ້ເນາະພີ່ນ້ອງ. ຖ້າວ່າເພິ່ນຢາກໄປຄົນດຽວກໍໄປຄົນດຽວກໍຍັງດີ ແຕ່ວ່າລູກກໍໃຫ້ຄົນອື່ນໄປຊະ ອີ່ຫຍັງປະມານນີ້ເນາະ. ສ່ວນສິ່ງຂອງໃນເຮືອນໃນຊານກໍບໍ່ຕ້ອງໄປເຮັດ ບໍ່ຕ້ອງໄປເຜົາ ກໍຍັງໂອເຄເນາະພີ່ນ້ອງ. ແບບວ່າຢາກຕາຍກໍຕາຍຄົນດຽວໄປຫັ້ນນະເນາະ ແຕ່ອັນນີ້ພັດຢາກອັນເອົາລູກໄປນຳ ແລ້ວກໍເຜົາສິ່ງຂອງໃນເຮືອນນຳ. ໂອ້ ຄວາມຄິດນີ້ໂຫດຮ້າຍປ່າເຖື່ອນອີ່ຫຼີເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຕາມແຕ່ ບ່າວພອນກໍຊິພະຍາຍາມໄປຕິດຕາມເບິ່ງເລື້ອຍໆເນາະພີ່ນ້ອງ ວ່າຊິເປັນຈັ່ງໃດເນາະ ວ່າຊິເອົາຈັ່ງໃດເລື່ອງລາວໂຕນີ້ເນາະພີ່ນ້ອງ. ຊຶ່ງຕອນນີ້ກໍຖືວ່າເປັນຫ່ວງຫຼາຍ ບ່າວພອນກໍໄດ້ເນາະ ຢ້ານເພິ່ນຄິດກຳເລີບຂຶ້ນມາອີກນີ້ ອັນຕະລາຍເດ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ບ່າວພອນຂໍຕົວໄປກ່ອນ ເອົາໄວ້ EP ໜ້າມາພໍ້ກັນໃໝ່ ກັບເລື່ອງລາວຂອງອ້າຍແກ້ວເນາະ. ໄປກ່ອນພີ່ນ້ອງເອີຍ ບ່າວພອນກໍລືມຢາງລົດໃນເຮືອນເພິ່ນ. ຝົນກໍເລີ່ມລິນມາເລື້ອຍໆແລ້ວ. ບ່າວພອນວ່າຊິໄປຊື້ກັບເຂົ້າ ຍັງບໍ່ໄດ້ກິນຮອດເຂົ້າພີ່ນ້ອງເອີຍ. ມື້ນີ້ບໍ່ໄດ້ໜຶ້ງເຂົ້າ ເພາະວ່າມັນດັງໄຟບໍ່ຕິດ.